ຖືວ່າເປັນໂຮງແຮມທີ່ວ່າຫຼູລະດັບຫ້າດາວເນາະ, ຮູບຊົງແບບໂຄໂລນຽນ ແບບສອງຕຶກເຂົາເຈົ້າເຮັດຄືກັນ ສູງປະມານເຈັດຊັ້ນ. ສະບາຍດີກັນເບິດສູ່ຜູ້ສູ່ຄົນ, ຕອນນີ້ເຮົາຢູ່ທີ່ຫ້າງພາກຊັນ ທາງດ້ານຫຼັງຂອງຫ້າງວຽງຈັນເຊັນເຕີເນາະ. ຕອນນີ້ເຮົາຊິພາທຸກຄົນອອກໄປທາງພຸ້ນລະ ອອກໄປທາງເສັ້ນເພຍວັດ ລົງໄປແຖວແຄມຂອງ ໄປເບິ່ງໂຮງແຮມລ້ານຊ້າງເນາະ. ຕອນນີ້ເຫັນເຂົາເຈົ້າເຮັດຄືວ່າແລ້ວແຫຼະ ເຫັນເຂົາເຈົ້າເອົາລົງ ກໍບໍ່ໄດ້ມາທາງນີ້ດົນລະ ບໍ່ໄດ້ພາທຸກຄົນເບິ່ງແຖວໂຊນເພຍວັດດົນເຕີບເນາະ. ມື້ນີ້ກໍເປັນວັນອາທິດທຸກຄົນ ເວລາ 6 ໂມງຕອນນີ້ ພໍດີ 6 ໂມງຕົງເນາະ 6 ໂມງຕົງ 6 ໂມງແລງເລີຍ. ບັນຍາກາດມື້ນີ້ເຢັນສະບາຍ ຝົນຕົກຫວ່າງເຊົ້າ. ໂອ້ ບັນຍາກາດໜ້າພາກຊັນວຽງຈັນເຊັນເຕີມື້ນີ້. ໂອ້ ຕຶກໂຕນີ້ເປີດແລ້ວທຸກຄົນ ເປັນສູນການຂາຍ ບໍ່ຮູ້ວ່າຂາຍຫຍັງ ຮົງກົງ. ໂອ້ ໜ້າຈະເປັນອອບຟິດ ບ່ອນຈຸດຂາຍຕຶກຄອນໂດຫຍັງເນາະ ໂຄງການຄອນໂດ ຂາຍຄອນໂດ ອາພາດເມັນຕ່າງໆ ໜ້າຈະແມ່ນກ່ຽວກັບອະສັງຫາລິມະຊັບ. ດຽວເຮົາຊິພາທຸກຄົນລ້ຽວລົງຊ້າຍມືເນາະ. ດຽວຊິພາທຸກຄົນລົງໄປທາງນີ້ເນາະ ແລ້ວຂຶ້ນທາງສະຖານທູດຝຣັ່ງ ພາເລາະແຖວເຂດເພຍວັດ. ເຂດເສັ້ນທາງເພຍວັດທຸກຄົນ ບ່ອນຮົ່ມເຢັນ. ທາງຊ້າຍມືກໍເປັນໂບດເນາະ ເປັນໂບດ ໂບດຄຣິດຄາໂຕລິກ. ດຽວພາທຸກຄົນລ້ຽວຂຶ້ນມາເບິ່ງ. ມື້ນີ້ກໍເປັນວັນອາທິດ. ໂອ້ ເຂົາເຈົ້າເຮັດກຳແພງໃໝ່ ຫຍັບເຂົ້າໄປທາງໃນອີກເນາະ. ເຂົາເຈົ້າຈະທຸບກຳແພງທາງນອກ. ໂບດຄຣິສຕຽນ. ດຽວຊິພາທຸກຄົນຂີ່ລົດລົງໄປທາງແຄມຂອງເນາະ ຈັ່ງລ້ຽວຂຶ້ນມາ ທາງໂຮງແຮມລ້ານຊ້າງ. ບ່ອນນີ້ເປັນສູນຮອນດ້າເນາະທຸກຄົນ ຊ້າຍມືນີ້ ປັດຈຸບັນເຂົາເຈົ້າກໍມ້າງລະ ຈະມີໂຄງການໃໝ່ເຮັດ. ນີ້ເນາະ ຖ້າຜູ້ໃດມາທາງນີ້ ແຕ່ກ່ອນສາມາດລ້ຽວຂວາໄດ້ເນາະ ແຕ່ກ່ອນ ແຕ່ວ່າປັດຈຸບັນນີ້ເປັນເສັ້ນທີ່ລົງໄປພຸ້ນເນາະ ເຮົາສາມາດລ້ຽວໄດ້ແຕ່ຊ້າຍ. ເຮົາກໍຊິລ້ຽວຊ້າຍເດີທຸກຄົນ ລ້ຽວຊ້າຍຈັ່ງຊິຂີ່ລົງໄປທາງລຽບແຄມຂອງ. ຂຶ້ນມາທາງໜ້າໂຮງແຮມດອນຈັນພາເລດ. ໂອ້ ນ້ຳໂຫບ່ອນ. ລິງໄຫ່ ຮ້ານອາຫານລິງໄຫ່. ບໍ່ຄ່ອຍເລາະທາງນີ້ ເສັ້ນນີ້ ຕັ້ງແຕ່ເຂົາເຈົ້າປ່ຽນເສັ້ນທາງ ລົດກໍລົງມາທາງນີ້ໜ້ອຍ. ຊ້າຍມືເຮົາເປັນກະຊວງສາທາລະນະສຸກ. ແຖວນີ້ກໍຮ້າງເລີຍ ບໍ່ຄ່ອຍມີຄົນມາຍ່າງ ເພາະວ່າທາງດ້ານນັ້ນມັນເປັນປ່າເນາະ. ຍຸງຫຼາຍ ແຖວນີ້ເຂົາເຈົ້າກໍເລີຍບໍ່ຄ່ອຍມາຫຼິ້ນປານໃດ ແຕ່ຖ້າຊິເວົ້າແລ້ວ ບ່ອນນີ້ມັນຮົ່ມດີເດ້ ມີຕົ້ນໄມ້ມີຫຍັງຄົບ. ນີ້ເນາະ ບ່ອນນີ້ເຮົາກໍຊິລ້ຽວຂວາລົງໄປເສັ້ນລຽບແຄມຂອງ. ເສັ້ນທາງນີ້ກໍຖືວ່າລຽບສວຍງາມແຫຼະເນາະ ທົ່ວເມືອງໃນເທດສະບານນະຄອນຫຼວງ ຢູ່ໃນເຂດໃຈກາງເມືອງ. ໂອ້ ບ່ອນນີ້ເປັນວົງວຽນເນາະທຸກຄົນ ແຕ່ກ່ອນມັນເປັນສາມແຍກຊື່ໆ ບໍ່ມີວົງວຽນ. ນ້ຳກໍຖືວ່າລົງໄປຫຼາຍຂະໜາດ. ເຮົາແນມຈາກມຸມນີ້ ເຮົາຊິເຫັນຕຶກຫຼາຍເນາະ ເບິ່ງໄປທາງນັ້ນ ຊິເຫັນເຄນປັ້ນຈັນໃນການກໍ່ສ້າງ ລຽນກັນຫຼາຍອັນ. ດອກຟາງກໍເລີ່ມບານແລ້ວບັດນີ້ ຍ່າງເຂົ້າສູ່ໜ້າຝົນ. ເດືອນໜ້າເດືອນຮືນີ້ກໍເຂົ້າຊ່ວງເຂົ້າພັນສາ ຊ່ວງໂລຊີຊັນ. ບ່ອນນີ້ກໍເປັນດິນວ່າງເນາະ ອີກບໍ່ດົນກໍໜ້າຈະມີໂຄງການໃນເຂດນີ້. ແຕ່ໂຄງການຕຶກນະ ແຖວແຄມຂອງນີ້ ອນນີ້ກໍກຳລັງຊິຟື້ນຄືນຊີບ ຫຼັງຈາກໂຄວິດເຂົ້າມາກໍເປັນຮ້າງເບິດເລີຍແຖວນີ້. ຕອນນີ້ກໍກຳລັງຊິຟື້ນຄືນຊີບ ແຕ່ສ່ວນໃຫຍ່ກໍເປັນຄົນຈີນເນາະ ທີ່ມາຈັບຈອງພື້ນທີ່ແຖວນີ້. ມັນເປັນອາຄານຮູບຊົງ ເຂົາເຈົ້າເຮັດອອກແບບສະໄຕຝຣັ່ງ. ແຕ່ເຮົາຊິຂີ່ລົງໄປຊື້ເລີຍເນາະທຸກຄົນ ມັນສາມາດຂີ່ລົງໄປຊື້ໄດ້. ບັນຍາກາດແຄມຂອງແລງວັນອາທິດ. ອາກາດເຢັນມື້ນີ້. ດຽວຊິພາທຸກຄົນໄປອັບເດດ ພາໄປເບິ່ງໂຮງແຮມລ້ານຊ້າງເນາະ. ກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເດືອນປາຍ 2 ເດືອນລະ. ດຽວໄປເບິ່ງນຳກັນ. ເຫັນເຂົາເຈົ້າຖ່າຍຮູບລົງ ຫຼືວ່າເຂົາເຈົ້າລົງໃນເຟສ ຄືວ່າງາມໆເນາະ. ດຽວໄປເບິ່ງນຳກັນທຸກຄົນ. ໂຕນັ້ນເປັນໂຮງແຮມແຝດເນາະ ຂວາມືເຮົາ. ດຽວຊິມາລ້ຽວຂວາຢູ່ນີ້ ຂີ່ລົງໄປທາງໂຮງແຮມລ້ານຊ້າງທຸກຄົນ. ນີ້ເນາະທຸກຄົນ ຊ້າຍມືເຮົາຈະເປັນໂຮງແຮມຕຶກແຝດເນາະ ສອງຕຶກເຂົາເຈົ້າເຮັດຄືກັນ ສູງປະມານເຈັດຊັ້ນ. ບັນຍາກາດໜ້າວັດຈັນບ່ອນ ມື້ນີ້ເຮົາກໍອອກມາສົ່ງລູກຄ້າຕາມເຄີຍເນາະ ມາສົ່ງຢູ່ພາກຊັນ ກໍເລີຍແວ່ອອກມາຖ່າຍ ຖ່າຍໂຮງແຮມລ້ານຊ້າງໃຫ້ທຸກຄົນໄດ້ເບິ່ງເລີຍ ເພາະວ່າບໍ່ໄດ້ລົງຄລິບສອງມື້ລະ. ບັນຍາກາດມື້ນີ້ກໍຖືວ່ານັກທ່ອງທ່ຽວກໍຄຶກຄື້ນຢູ່ເນາະ. ອາບັງກໍມາຢູ່ວຽງຫຼາຍດຽວນີ້. ແຕ່ວ່າໄຄແນ່ເນາະ ຄົນບັງຄະລາເທດນີ້ເຂົາເຈົ້າບໍ່ໃສ່ສຽງປານໃດ ສ່ວນຫຼາຍເຂົາຢູ່ງຽບໆ ບໍ່ຄ່ອຍລົບກວນຄົນອື່ນປານໃດ. ບໍ່ດື້ປານໃດ ຄັນຊິເວົ້າກັນ ໄຄແນ່. ນີ້ທຸກຄົນ ໂຮງແຮມລ້ານຊ້າງ ໜ້າຈະປະມານ 95% ແຫຼະເນາະ ເບິ່ງຈາກນີ້ນີ້ ພຽງແຕ່ຍັງບໍ່ທັນເປີດຢ່າງເປັນທາງການຊື່ໆ. ທາງຊ້າຍຂວາມືນີ້ເຂົາເຈົ້າກໍເຮັດເປັນບ່ອນຈອດລົດ ສວຍງາມ ປູກຕົ້ນໄມ້ໃໝ່ເນາະ ງາມຫຼາຍ. ອາວານີລ້ານຊ້າງເນາະ ຖືວ່າເປັນໂຮງແຮມທີ່ວ່າຫຼູລະດັບຫ້າດາວເນາະ ຮູບຊົງແບບໂຄໂລນຽນ ແບບຝຣັ່ງ ແຕ່ວ່າເປັນຫຼັງຄາແບບຊົງລາວເນາະທຸກຄົນ ແບບຢູໂຣບ ປະສົມປະສານກັບ ປະສົມປະສານກັບແບບລາວໆເນາະທຸກຄົນ ຖືວ່າອອກມາແບບສວຍງາມເລີຍ ແບບ ມັນກະຊິຍາວອອກໄປທາງຖະໜົນເສດຖາພຸ້ນເນາະທຸກຄົນ ອອກໄປທາງສະຖານທູດ ຕິດກັບສະຖານທູດບຣູໄນ ງາມຂະໜາດ. ຖືວ່າ 2026 ນີ້ ວຽງຈັນກະປ່ຽນແປງໄປຫຼາຍເນາະທຸກຄົນ ປ່ຽນແປງໄປຫຼາຍ. ດຽວເຮົາກໍຊິອອກໄປທາງດ້ານນີ້ເລີຍ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຕອນນີ້ເຮົາກະຢູ່ທາງຫຼັງຫໍຄຳ. ຖ້າຜູ້ໃດມັກຄລິບນີ້ກະຢ່າລືມເນາະ ກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະກະສະບາຍດີ.